າຢູ່ບໍ່? ໂອ້ ຄາຖາແມ່ນບໍ່? ເປັນຄາຖາ ດີ ແຕ່ຄຳສັບບູຮານມັນຈະແຕກຕ່າງຈາກຄຳສັບອອກ ສະຫຼຸບວ່າແຕ່ລະພອນ ແຕ່ລະສາດ ແຕ່ລະສາດມີຄວາມໝາຍ ບາງທີແຕ່ງໂຕຈັ່ງໃດ ແລ້ວຄຸຍຈັ່ງໃດ ຜູ້ໃດຮັບມາເກີດຈັ່ງໃດ ມັນຈະມີມຸມມອງຂອງວ່າ ທຳມະຊາດ ເປັນການເປີດປະສົບການແບບໃໝ່ເລີຍ ເພາະເປັນບ່ອນທີ່ເພື່ອນຈະໄດ້ອອກມາ ເຮົາຕ້ອງໄປ immersive ເພາະມັນຈະມີຫາດຕົວໜຶ່ງ ເຂົາເອີ້ນວ່າຫາດຊູຊູ ເປີດກິນຟຣີ ເປີດຮຽບຮ້ອຍແລ້ວ ທຸກມື້ຍົກເວັ້ນວັນຈັນ. ເອົາຂຶ້ນເລີຍ ມາລູກ ຂຶ້ນເລີຍ ຂຶ້ນນຳ ໄດ້ຂີ່ລົດໄປແລ້ວຕາມລົດເດີ.